ວັນນີ້ເປັນວັນປະວາລະນາອອກພັນສາ ເປັນພັນ 386 ໂຕ ເດືອນ 12 ແຮມ 1 ຄ່ຳ ເປັນວັນມະຫາປະວາລະນາອອກພັນສາຂອງພະສັງຄະເຈົ້າທັງຫຼາຍ ແລະ ປີນີ້ກໍເປັນປີພິເສດເໝືອນເກົ່າ. ປີແລ້ວກໍອີ່ປູນັນຂອງໄດ້ຕ່າງ ໂດກັນໄດ້ຕ່າງ ຈ້າງການມາ ປີນີ້ກໍໄດ້ມາຕານທຳມະຈັກ ປຸກລະກັງ ເຮັດອີ່ປູນັນຂອງເຮັດຕໍ່ກັນ ພີ່ທັງນ້ອງກໍເຮັດຊ່ອຍກັນ ຄົນນີ້ກໍມາຊ່ອຍ ຄົນນັ້ນກໍມາຊ່ອຍ ທັງລູກທັງຫຼານກໍມາຊ່ອຍກັນ ແລ້ວກໍດຽວກໍເປັນອັນຮຽບຮ້ອຍດີງາມ ໃນເມືອງພິເສດໄໝສີເຮົານີ້ ກໍອັນນີ້ກໍເປັນອັນງາມໜ້າງາມຕາໄວ້ອັນໜຶ່ງ ແລ້ວກໍເພິ່ນກໍຕ້ອນຫັນຕ້ອນມີໃນເມືອງໝາເມືອງລາເຮົາ ດຽວກໍອີ່ປູນັນຂອງກໍໄດ້ມາເປັນພວກເຂົາເຈົ້າສັດທາໄດ້ມາເຮັດ ມີພວກໄຊເລາະມາຕານໄມ້ ເປັນໄມ້ຍຸງແບບ ໄມ້ຍຸງ ໄມ້ສັງ ໄມ້ຈາມຫຸ້ມ ໄມ້ຈາມຫຸ້ມຫັ້ນເນາະ ເປັນໄມ້ຈາມຫຸ້ມແກ່ນ ເປັນລອນມັນແກ່ນມັນ ແລ້ວກໍເຮັດຮຽບຮ້ອຍດີງາມ ມັນເປັນຮູບລະກັງ ລະກັງນີ້ເຮົາຕ້ອຍສັນຍານ ເຮົາທີ່ເຮັດສັງກໍຕ້ອຍສັນຍານ ທຸກພະສັງຄະເຈົ້າທັງຫຼາຍ ສັນເຂົາກໍຕ້ອຍສັນຍານ ທຸກພະສັງຄະເຈົ້າທັງຫຼາຍ ກໍເປັນໃນວັດໃນວາໃນໂຄງກໍຕ້ອຍສັນຍານກັນ ຄືສັດທາທັງຫຼາຍທັງມວນ ໄດ້ຊວນກັນມາກິນມາຕານ ໄດ້ຕັ້ງຢູ່ໃນກຸສະລະທຳ ກະທຳກຳ ກາຍະສຸຈະລິດ ວະຈີສຸຈະລິດ ມະໂນສຸຈະລິດ ຕາມມະໂນຫົວໃຈ ຕາມເຈດຕະນາຫຍັງໃຜມັນ ສັນຍານນີ້ເປັນສັນຍານບອກເຕືອນແຫ່ງຄວາມດີຄວາມງາມ ເຮົາເຈົ້າຂ້າທັງຫຼາຍໄດ້ມາສ້າງລະກັງ ແຕ່ວ່າພາຍໃນນີ້ເປັນຮູບທຳມະຈັກ ທຳມະຈັກອັນວ່ານັ້ນນີ້ເປັນຄຳສອນຂອງພະພຸດທະເຈົ້າຫັ້ນນະ ເປັນຄຳສອນຂອງພະພຸດທະເຈົ້າ. ທຳມະຈັກນີ້ເຮົາຮ້ອງແຖມຊື່ໜຶ່ງວ່າມັກກະທຳ ມີແປດປະການ. ທຳຂໍ້ນີ້ມັນມີຢູ່ແປດປະການ. ສຳມາທິດຖິວ່ານະ ສຳມາທິດຖິແປວ່າຄວາມຫັນອັນຊອບແມ່ນ ຄວາມຫັນອັນຊອບແມ່ນ ຫັນວ່າມັນດີມັນງາມ ອັນນີ້ຊື່ວ່າຄວາມຫັນຫັ້ນນະ. ໂອ້ ຫັນວ່າອັນນີ້ດີ ອັນນີ້ງາມ ອັນນີ້ເອີ້ນວ່າຄວາມຫັນວ່ານະ ຄວາມຫັນ. ສອງມານີ້ ສຳມາສັງກັບປະ ແປວ່າຄິດ ເຮົາຄິດອັນຊອບແມ່ນວ່ານະ. ໂອ້ ມັນຄິດນີ້ດີແທ້ເນາະ ເຮົາວ່າມື້ນີ້ເນາະ ເອົາ ມັນຄິດນີ້ແມ່ນເນາະ ມັນເຮັດນີ້ແມ່ນເນາະ ອັນນີ້ຊື່ວ່າຄວາມຄິດ. ສັງກັບປະ ແປວ່າຄວາມຄິດອັນຊອບແມ່ນ. ຕໍ່ໄປກໍສຳມາວາຈາ ສຳມາວາຈາ ປາກຈາຊອບແມ່ນ ເຮົາປາກ ປາກຮ້າຍ ປາກງານ ປາກໂອນ ປາກອອນ ປາກອັນເປັນປະກອບດ້ວຍທຳມະ ປາກອັນເພິ່ນຮັກເພິ່ນຫົມ ຖາມດ່າໃຜ ອັນນີ້ຖືວ່າເປັນສຳມາວາຈາ. ເຮົາມີລູກມີຫຼານກໍຈົ່ງກັນປາກຕໍ່ລູກຕໍ່ຫຼານດີໆ ລູກຫຼານເຮົາກໍປາກຕໍ່ພໍ່ຕໍ່ແມ່ດີໆ ອັນນີ້ຖືວ່າເປັນສຳມາວາຈາ. ແລ້ວປາກຫວານຂານໂມນ ນີ້ເນາະ ເພິ່ນວ່ານີ້ເນາະ ປາກຫວານຂານໂມນ. ຂໍ້ທີສີ່ກໍຊື່ວ່າສຳມາກຳມັນຕະ ການກະທຳ ການເຮັດການແປງຂອງເຮົານີ້ນະ ການເຮັດການແປງທາງກາຍະ ມະໂນ ໃຈຂອງເຮົານີ້ ເຮັດອັນດີອັນງາມ ເຮັດອັນດີອັນງາມ ຊື່ວ່າສຳມາກຳມັນຕະ. ສຳມາກຳມັນຕະ ເຮັດດີ ເຮັດຊອບ ເຮັດແມ່ນ ນີ້ວ່າເນາະ ກະທຳອັນຊອບອັນແມ່ນ. ຕໍ່ໄປກໍເປັນສຳມາອາຊີວະ ລ້ຽງຊີວິດ ອັນນີ້ເປັນການລ້ຽງຊີວິດນະ ລ້ຽງຊີວິດອັນຊອບແມ່ນ ລ້ຽງຊີວິດນີ້ເຮົາມັນກະລັກ ມັນກະຫຼົງເພິ່ນ ມັນກະຂ້າກະແຫມເພິ່ນ ມັນກະລັກ ມັນກະໂຈນເພິ່ນ ມັນກະປຽກ ມັນກະແຫຼນເພິ່ນ ອັນນີ້ຖືວ່າສຳມາກຳມັນຕະ ສຳມາອາຊີວະ ສຳມາອາຊີວະ ລ້ຽງຊີວິດອັນຊອບແມ່ນ. ເຮົາມີໜ້າທີ່ການງານ ຄ້າຂາຍສັງກໍຄ້າຂາຍໃຫ້ມັນຊອບໆແມ່ນໆຫັ້ນເນາະ ເຮົາເຮັດການສັງກໍຊອບໆແມ່ນໆ ເພິ່ນກໍຍົງຢຳນັບຖືເຮົາ. ຂໍ້ທີຫົກນີ້ຖືວ່າສຳມາວາຍາມະນະ ຄັກ ວ່າຄັກຊອບແມ່ນນະເນາະ ຄັກເຮັດອັນນີ້ອັນນັ້ນໃຫ້ມັນຊອບໃຫ້ມັນແມ່ນ. ບາງກໍນີ້ຄັກກໍໃຈ ຄັກໃຈທີ່ຄັກກໍຈັກຮູ້ຊື່ສຽງຫັ້ນນະ ຄັກເຮັດຕາງດີກໍມີເນາະ ບາງກໍນີ້ຄັກເຮັດຕາງດີ ແຕ່ວ່າອັນເປັນອັນຊອບອັນແມ່ນນີ້ເຮົາຄັກເຮັດຕາງດີ ເມື່ອຄັກເຮັດຕາງດີແລ້ວຈຶ່ງວ່າສຳມາວາຍາມະ. ຂໍ້ທີເຈັດຊື່ວ່າສຳມາສະຕິ ມີສະຕິໝັ້ນແກ່ນ ມີສະຕິອັນຊອບແມ່ນ. ສະຕິເຮົາກໍ ສະຕິແປວ່າຄວາມລະລຶກໄດ້ເນາະ ມັນຫຼົງລືມ ມັນປະໝາດຫຼົງລືມ. ອັນນີ້ຊື່ວ່າສຳມາສະຕິ. ແລ້ວກໍຂໍ້ສຸດທ້າຍນີ້ຊື່ວ່າສຳມາສະມາທິ, ໃຈເຮົາຕັ້ງໝັ້ນ, ໃຈເຮົາຕັ້ງໝັ້ນ. ເພິ່ນວ່າ ວ່າສັງກໍເຕັດໆ ຕັ້ງໝັ້ນໄວ້, ຕັ້ງໝັ້ນຢູ່ໃນສິນໃນທຳ ໃນກຳມະຖານ, ໃນສະມະຖະກຳມະຖານ ວິປັດສະນາກຳມະຖານ. ອັນນີ້ຊື່ວ່າສຳມາສະມາທິ. ອັນນີ້ຊື່ວ່າມັກກະທຳທັງແປດ, ເພິ່ນຮ້ອງຊື່ວ່າທຳມະຈັກເນາະ. ເປັນທຳມະຈັກອັນຜາເສີດນະ. ພະພຸດທະເຈົ້າເຕສະນາທຳ ກໍເອົາທຳມະຈັກນີ້ມາເຕສະນາທຳປັນເພິ່ນ ປັນປັນຈະວັກຄີຕ່າງຫາກ ທີປາ ອິສິປະຕະນະ ມິກະຕາຍາວັນ ຊື່ວ່າມັກກະທຳທັງແປດ ສຳມາທິດຖິ ສຳມາສັງກັບໂປ ສຳມາວາຈາ ສຳມາອາຊີໂວ ສຳມາວາຍາໂມ ສຳມາສະຕິ ສຳມາສະມາທິ. ໃຜຈື່ໄດ້ກີ່ຂໍ້ຂອງອັນວ່າມານີ້? ຈື່ໄດ້ຢູ່ຫວາ? ຄຳຍັກຈື່ໄດ້ຢູ່ຫວາ? ວ່າຈອມເດີ ຈື່ໄດ້ເປັນອະນຸໄສ ວ່າຈອມເດີ. ສຳມາທິດຖິ. ສຳມາທິດຖິ. ສຳມາສັງກັບໂປ. ສຳມາສັງກັບໂປ. ສຳມາວາຈາ. ສຳມາວາຈາ. ສຳມາກຳມັນໂຕ. ສຳມາກຳມັນໂຕ. ສຳມາອາຈີໂວ. ສຳມາອາຈີໂວ. ສຳມາວາຍາໂມ. ສຳມາວາຍາໂມ. ສຳມາສະຕິ. ສຳມາສະຕິ. ສຳມາສະມາທິ. ສຳມາສະມາທິ. ວ່າກັນ ສຳມາທິດຖິ. ສຳມາທິດຖິ. ສຳມາວາຈາ. ສຳມາວາຈາ. ວ່າເຖິງສຳມາທິດຖິ. ສຳມາທິດຖິ. ສຳມາສັງກັບໂປ. ສຳມາສັງກັບໂປ. ສຳມາວາຈາ. ສຳມາວາຈາ. ສຳມາກຳມັນໂຕ. ສຳມາກຳມັນໂຕ. ສຳມາອາຈີໂວ. ສຳມາອາຈີໂວ. ສຳມາວາຍາໂມ. ສຳມາວາຍາໂມ. ສຳມາສະຕິ. ສຳມາສະຕິ. ສຳມາສະມາທິ. ສຳມາສະມາທິ. ວ່າເຖິງກັນ ສຳມາທິດຖິ. ສຳມາທິດຖິ. ສຳມາສັງກັບໂປ. ສຳມາສັງກັບໂປ. ສຳມາວາຈາ. ສຳມາວາຈາ. ສຳມາກຳມັນໂຕ. ສຳມາກຳມັນໂຕ. ສຳມາອາຈີໂວ. ສຳມາອາຈີໂວ. ສຳມາວາຍາໂມ. ສຳມາວາຍາໂມ. ສຳມາສະຕິ. ສຳມາສະຕິ. ສຳມາສະມາທິ. ສຳມາສະມາທິ. ອັນນີ້ຊື່ວ່າມັກກະທຳທັງແປດ ບາດນີ້ໂຕກັນສະໜາມຈຳຊື່ໄວ້ເນາະ. ອີ່ປູເຮັດພວກອັນແປດຂອງນັ້ນເດີ ອັນນີ້ຖິງຄາຖາມັນໜ້ອຍເດີ ໃຜໄດ້ຄວາມຈິດຄວາມຕານຂອງໃນນີ້ ຈິດໃຈຊຸ່ມຊື່ນເດີ ອັນນີ້ຖືວ່າເປັນຄາຖາ ເປັນຄຳສອນຂອງພະພຸດທະເຈົ້າເນາະ ມັກກະທຳທັງແປດເນາະ ມັກກະທຳທັງແປດນີ້ ມັງຄະລະເດີ ມັກກະທຳທັງແປດນີ້ເປັນທຳອັນເປັນລອດງອນມັນນະ ເປັນລອດງອນຄຳສອນຂອງພະພຸດທະເຈົ້ານະ. ຖ້າວ່າໃຜໄດ້ເຂົ້າໃຈມັກກະທຳທັງແປດນີ້ ກໍສອນວ່າໄດ້ປະຕິບັດທຳຕາມຄຳສອນຂອງພະພຸດທະເຈົ້າແທ້ໆ ວ່ານະ. ສຳມາທິດຖິ ສຳມາທິດຖິ ສຳມາສັງກັບໂປ ສຳມາວາຈາ ສຳມາກຳມັນໂຕ ສຳມາອາຊີໂວ ສຳມາວາຍາໂມ ສຳມາສະຕິ ສຳມາສະມາທິ ວ່າເນາະ. ທຸກທ່ານໃຫ້ສະໜັບຈຳຊື່ໄວ້ ແລ້ວກໍເອົາເປັນເສັ້ນຕາສາຍຕາ ທ່ຽວຕາມຈອມທຳຄຳສອນຂອງພະພຸດທະເຈົ້ານີ້. ບາງຂໍ້ເຮົາຈື່ໄດ້ກໍເຮົາເຮັດໄດ້ ເຮົາເຮັດໄດ້ກໍແຄ່ນີ້ລະ. ອັນນີ້ເປັນມັກກະທຳເດີ ເປັນຕາງອັນເພິ່ນເອີ້ນວ່າມັດຊິມາປະຕິປະທາ ຕາງເສັ້ນກາງ. ຕາງເສັ້ນກາງນີ້ເຮົາທ່ຽວກະໂຍໂຢກໍເຖິງພະນິບພານວ່າຊັ້ນ. ເສັ້ນຕາງນີ້ເພາະວ່າເຮົາມັນທ່ຽວຈອມ ເຮົາເອົາອີສັງທ່ຽວຈອມນີ້ ເຮົາເອົາຕົວເຮົາທ່ຽວຈອມນະ ເຮົາເອົາວາຈາເຮົາທ່ຽວຈອມ ເຮົາເອົາໃຈເຮົາທ່ຽວຈອມ. ເສັ້ນຕາງອັນນີ້ໃຊ່ວ່າເຮົາທ່ຽວຂັບລົດຂັບກາໄດ້ກະເຖິງນ້ຳໃຈ. ເຮົາທີ່ໄດ້ເອົາຕົວເຮົານີ້ທ່ຽວຈອມ ເອົາກຳປາກເຮົານີ້ທ່ຽວຈອມ ເອົາສົບເຮົານີ້ທ່ຽວຈອມ ເອົາໃຈເຮົານີ້ທ່ຽວຈອມ. ຄົນເຮົານີ້ມີສາມເຈີນີ້ລະ ພໍ່ແມ່ສັດທາທັງຫຼາຍນະ ມັນປຸ້ນກັບສາມເຈີນີ້ນະ ມັນປຸ້ນສາມເຈີນີ້. ຖ້າໃຜໄດ້ຮັກສາໂຕ ຮັກສາວາຈາ ຮັກສາໃຈໄດ້ນີ້ ເຂົ້າສູ່ນິບພານ ໄດ້ຊື່ວ່າປະຕິບັດຕາມຄຳສອນຂອງພະພຸດທະເຈົ້າ. ສຳມາທິດຖິ ສຳມາສັງກັບໂປ ນີ້ເປັນ ອັນນີ້ນີ້ເປັນໃຈ ເປັນໃຈ ເພາະວ່າ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ອັນນີ້ນີ້ເປັນໂຕເຮົານະ. ສຳມາວາຍາໂມ ສຳມາສະຕິ ສຳມາ ສະມາທິອັນນີ້ກໍເປັນໃຈແທ້ ໂຕກາຍໂຕໃຈເຮົານີ້ມັນເປັນແບບນີ້ ສົບປາກ ສົບປາກກໍມີສຳມາວາຈາ ສຳມາວາຈາກໍຢູ່ທີ່ສົບເຮົາ ເຮົາທີ່ເຂົ້າຕາງສູ່ພະນິບພານໄດ້ ເຮົາແຈ້ງສົບເຮົາກໍມັນຈັ່ງເຂົ້າສູ່ນິບພານໄດ້ກໍເໝືອນກັນ ເຮົາມັນແຈ້ງໂຕເຮົາກໍມັນຈັ່ງເຂົ້າສູ່ນິບພານໄດ້ ເຮົາມັນແຈ້ງໃຈເຮົາກໍມັນຈັ່ງເຂົ້າສູ່ນິບພານໄດ້ ອັນນີ້ຖືວ່າເປັນທຳມະຈັກເນາະ ແລ້ວກໍອອກມາເປັນກຸລະກຳ ກຸລະກຳນີ້ກໍເປັນສິ່ງທີ່ມາເຕືອນໃຈເຮົາ ບໍ່ໃຫ້ຫຼົງ ບໍ່ໃຫ້ລືມ ບໍ່ໃຫ້ຫຼົງ ບໍ່ໃຫ້ລືມ ມັກກະທຳທັງແປດນັ້ນນະ ເພິ່ນເຮັດອອກມາມີຄວາມໝາຍເບິດນີ້ ວ່າອີກຜູ້ນັ້ນກໍກະຫານ